ສະບາຍດີທຸກຄົນ, ມື້ນີ້ຊິມາຮ້າຍກະແລັມຂາຍທຸກຄົນ, ກະແລັມຖົ່ວດຳ ເຮັດແລ້ວແລ້ວ ແຕ່ວ່າເຫຼືອແຄ່ຮ້າຍທຸກຄົນ. ຮ້າຍຂາຍ. ໂອ້ ຮ້ອນ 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 ບໍ່ໄຫວ ຕ້ອງປ່ອຍໃຫ້ມັນເຢັນກວ່ານີ້. ສ່ຳນີ້ເນາະທຸກຄົນເນາະ ກ້ອນລະ 1000 ກີບ. ເອົາໄວ້ເຖາະແມ່ ແມ່. ນີ້ ເຮືອນລຸ່ມເຮັດຫຍັງ? ຮະ? ຍັງຮ້ອນຢູ່ເວີຍ ປະໃຫ້ມັນເຢັນຈັກໜ່ອຍກ່ອນ. ຈັບບໍ່ໄດ້. ເຮັດກະແລັມຂາຍ. ອີລູກຢ່າເກັບໃຫ້ແມ່ ແມ່ເອົາໄວ້ໃຫ້ແມ່ດີໆ ແມ່ ເອົາເຂົ້າໄວ້ແມ່. ເອົາໂຕະເອົາໄວ້ແມ່ໂຕ້ຍ ເອົາໂຕະເກັບໄວ້ແມ່. ໂອ້ ໂຕະນີ້ບໍ່ໄດ້ ບໍ່ໄດ້ ເອົາໂຕະນີ້ ອັນນີ້ອັນຕ້ອງເກັບ. ໂອ້ ມາຮ້າຍອີແມ່ເຮັດຫຍັງ? ອີແມ່ຮ້າຍເອົາໂຕະຄືນເດີ. ເອົາໂຕະມັນບໍ່ໄດ້ອະໄລນີ້ນະ. ດຽວປິດອັນນີ້ໄປຈັດການເອົາໂຕະກ່ອນເດີ. ເຮັດນ້ຳຫວານຖົ່ວດຳ ບໍ່ໄດ້ເຮັດເອົາວິທີການເຮັດມາໃຫ້ເບິ່ງຊ້ຳ. ຄິດວ່າທຸກຄົນກໍໜ້າຈະເຮັດເປັນແລ້ວເນາະ. ອູ້ ຮາວເຮັດມົ່ວໆ ອູ້ກະໄດ້. ເລີ່ມຟ້າວຮ້າຍໃຫ້ມັນແລ້ວແລ້ວນີ້. ເຂົ້າຍັງຫຼາຍຢູ່. ຖົງລະ 1000 ກີບທຸກຄົນ. ເພື່ອຊິໄດ້ເງິນທຸກຄົນ. ແຊ່ຕັ້ງແຕ່ຕອນຈັກໂມງວະ? ຕອນເຊົ້າເນາະ. ມາຫາເບິ່ງນຳກັນ ຊິໄດ້ກຳໄລບໍ່? ຕົ້ນທຶນຢູ່ປະມານ 144,000 ນີ້ແຫຼະທຸກຄົນ. ຕົ້ນທຶນຖືກປະມານອັນລະ 144,000. ກະແລັມຖົ່ວດຳ ໄດ້ຂາຍເດ້. ມື້ນັ້ນນ້ອງອູ້ກໍເຮັດກະແລັມໂອວັນຕິນ ເຮັດສອງເທື່ອເນາະ ແລ້ວກໍບໍ່ທັນມີເວລາເຮັດ ຫາກໍມີເວລາມາເຮັດນີ້. ເບິ່ງກ່ອນເດີ ວ່າມັນຍັງມີຫຼົງເຫຼືອບໍ່ເດ້ເນາະ. ເອົາຫຍັງແຈັກ ເອີຍ ເອົາຫຍັງເອັມ? ຈັກອັນ? ເອົາໜຶ່ງອັນ. ຈັກອັນອັນນີ້? ສອງ ສີ່ ຫົກ ແປດ ເຮັດແປດອັນ. ນ້ອງອູ້ຊິເອົາອັນນີ້ຈັກໆລົງໄປ. ພັນໄປເທື່ອລະໜ້ອຍທຸກຄົນ. ກ້ອນ 1,000 ກີບກໍປະມານນີ້ເນາະ 1,000 ກີບ. ກ່ອນຊິໄດ້ຂາຍທຸກຄົນ. ໄປຖ້າເບິ່ງຕອນແລ້ວກັນ ເອົາວ່າຊິໄດ້ຈັກຮ້ອຍກ້ອນ. ມັນຕ້ອງໄດ້ປະມານ 170 ປາຍກ້ອນ ເຖິງຈະ ໄດ້ກຳໄລ. ເຮັດແລ້ວລະ ປ້າ ຕັ້ງແຕ່ສວຍພຸ້ນນະ ຮ້າຍໄປຮ້າຍມາ ຜັດຂາແຕ່ງຢູ່ແຕ່ງກິນໃຫ້ພໍ່ກັບແມ່ແດ່ ປ້ອນເຂົ້າລູກແດ່ ອາບນ້ຳລູກແດ່ ແລ້ວມາເຮັດ ຫາກະແລ້ວທຸກຄົນ ຈົນຊິເດິກແລ້ວນີ້ກະໄດ້ ນ້ອງອູເຮັດແຕ່ເຊົ້າຜູ້ດຽວພຸ້ນນະທຸກຄົນ. ນ້ອງອູເອົາໄປໃສ່ຕູ້ເຢັນແລ້ວ 60 ກ້ອນ ນ້ອງອູຊິມານັບເບິ່ງ ນ້ອງອູລົງທຶນໄປປະມານ 160,000 ນີ້ແຫຼະທຸກຄົນ ປະມານ 160,000 ມາເບິ່ງດູເຮົາຊິໄດ້ກຳໄລບໍ່ທຸກຄົນ. ນ້ອງອູໄປໃສ່ອັນ 60 ກ້ອນແລ້ວເນາະ ໃຫ້ເຮັດຖົງລະ 50 ກ້ອນເບິ່ງ ສອງ ສີ່ ຫົກ ແປດ 10 12 ສີ່ 16 18 20 22 24 26 28 30 32 32 34 36 38 40 42 44 46 48 50 ກ້ອນນະທຸກຄົນເດີ ນີ້ເດີ 50 ກ້ອນ. ເຮັດຖົງລະ 50 ກ້ອນ ແມ່ບອກໃຫ້ເຮັດຖົງລະ 20 ກ້ອນ ອ້ວນມັນນ້ອຍເກີນ ເຮັດຖົງລະ 50 ກ້ອນ ສອງ ສີ່ ຫົກ ແປດ 10 12 ສີ່ 16 18 20 22 24 26 28 30 32 34 36 38 40 42 44 46 48 50 100 ໜຶ່ງລະ. ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 30 32 34 36 38 40 42 44 46 48 50 50 52 54 56 52 ສີ່ ຫົກ ແປດ ເກົ້າ 150 159 ໄປບວກກ່ອນທຸກຄົນ ຈະເອົາໄປໃສ່ອັນນີ້ກ່ອນ ຕູ້ເຢັນກ່ອນ. ຈະໃສ່ນີ້. ໄດ້ກຳໄລປະມານ 60 ພັນທຸກຄົນ ໄດ້ກຳໄລປະມານ 56 ພັນ ຫຼື 59 ພັນ ປະມານນີ້ ກຳໄລທີ່ເຮັດໄດ້. ເສຍທຸກຄົນ ແບບພະຍາຍາມຫາແບບເຮັດນັ້ນເຮັດນີ້ຢູ່ຮ້ານຂາຍເພີ່ມກັນ ຊິໄດ້ກຳໄລເລັກໆນ້ອຍໆກໍເອົາຊີ້ນະທຸກຄົນ ເພື່ອແບບເຂົາເຈົ້າເຂົ້າມາແລ້ວເຂົາເຈົ້າເອົາຕົວນີ້ມາດຶງຍອດຂາຍອື່ນໆຊີ້ນະ ເວລາເຂົາເຈົ້າມາໄດ້ກະແລັມຢູ່ຮ້ານ ເຂົາເຈົ້າມາໄດ້ກະແລັມຢູ່ຮ້ານ ເຂົາກໍຊື້ນັ້ນຊື້ນີ້ຊ່ວຍເຮົາຊີ້ນະ ມັນກໍເປັນອີກລາຍຮັບອີກທາງໜຶ່ງຫັ້ນນະທຸກຄົນ. ທຸກຄົນ ຄືໄດ້ກຽມໂຕໄປດອນລະ ຕອນນີ້ກຳລັງເຮັດບັນຊີຮ້ານເນາະ ແລ້ວກະຊິກຽມຈັດຊື້ ເອົາເງິນມາຈັດຊື້ເຄື່ອງ ວ່າຊິເອົາໄປຊື້ອີ່ຫຍັງແດ່ເຂົ້າຮ້ານນີ້ເນາະທຸກຄົນເນາະ. ລາທຸກຄົນໄປກ່ອນເດີ ເຈີກັນໃໝ່ຄລິບວິດີໂອໜ້າ ບາຍບາຍ.